ໃນເດືອນສິງຫາຜ່ານມານີ້, ຄະນະອາຈານ ແລະ ພະນັກງານວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ເດີນທາງໄປທັດສະນະສຶກສາຢູ່ທີ່ປະເທດຫວຽດນາມ. ຈຸດປະສົງກໍເພື່ອເປັນການໄປຖອດຖອນບົດຮຽນ ແລະ ປະສົບການທາງດ້ານການຮຽນການສອນ ແລະ ການບໍລິຫານກັບມະຫາວິທະຍາໄລຟູຊວນ. ຄະນະອາຈານ ແລະ ພະນັກງານວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ເດີນທາງອອກຈາກນະຄອນຫຼວງວຽງຈັນ ຕາມເສັ້ນທາງເລກທີ 13 ໃຕ້ ຜ່ານແຂວງສະຫວັນນະເຂດ ຕາມເສັ້ນທາງໝາຍເລກ 9 ເຂົ້າສູ່ດ່ານສາກົນສະຫວັນລາວບາວ. ການເດີນທາງໄດ້ໃຊ້ເວລາຫຼາຍຊົ່ວໂມງ ຈຶ່ງມາຮອດດ່ານສາກົນສະຫວັນລາວບາວ. ຈາກນັ້ນກໍໄດ້ເດີນທາງອອກຈາກດ່ານ ມຸ່ງໜ້າສູ່ເມືອງເວ້ ເຂດພາກກາງຂອງປະເທດສາທາລະນະລັດສັງຄົມນິຍົມຫວຽດນາມ. ມື້ທີສອງ ຢູ່ທີ່ເມືອງເວ້, ຄະນະອາຈານ, ພະນັກງານວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ອອກເດີນທາງໄປມະຫາວິທະຍາໄລຟູຊວນ. ມະຫາວິທະຍາໄລຟູຊວນ ຕັ້ງຢູ່ຕົວເມືອງເວ້. ເມື່ອມາເຖິງກໍຖືກຕ້ອນຮັບຈາກຄະນະບໍດີຂອງມະຫາວິທະຍາໄລຟູຊວນ ດ້ວຍຄວາມອົບອຸ່ນເປັນກັນເອງ. ທ່ານ ດຣ. ບຸຍ ກວາງຕຽນ ຄະນະຈັດຕັ້ງໄດ້ຂຶ້ນລາຍງານຈຸດປະສົງ ແລະ ສະເໜີແຂກເຂົ້າຮ່ວມມີຄື ທ່ານ ທັນ ຈອງຮຸຍ ຜູ້ຊ່ວຍຜູ້ອຳນວຍການມະຫາວິທະຍາໄລຟູຊວນ, ທ່ານ ຟາມ ກົງຕວານ ຫົວໜ້າຝ່າຍບໍລິຫານ ແລະ ກໍ່ສ້າງນັກສຶກສາມະຫາວິທະຍາໄລຟູຊວນ, ທ່ານ ດຣ. ສົມເພັດ ລັດຕະນະສິນ ປະທານກຸ່ມວິທະຍາໄລລັດຕະນະບໍລິຫານທຸລະກິດ, ທ່ານ ດຣ. ບຸນເທືອງ ມູນລາສີ ຜູ້ອຳນວຍການວິທະຍາໄລລັດຕະນະບໍລິຫານທຸລະກິດ. ທ່ານ ຟາມ ກົງຕວານ ໄດ້ສະເໜີໃຫ້ຮູ້ປະຫວັດຄວາມເປັນມາ ແລະ ສະພາບການຈັດຕັ້ງການຮຽນການສອນຂອງມະຫາວິທະຍາໄລຟູຊວນ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍິນດີຕ້ອນຮັບຄະນະອາຈານ ແລະ ພະນັກງານວິທະຍາໄລລັດຕະນະບໍລິຫານທຸລະກິດ ທີ່ໄດ້ໃຫ້ຄວາມສົນໃຈເຂົ້າມາຢ້ຽມຢາມມະຫາວິທະຍາໄລຟູຊວນ. ມະຫາວິທະຍາໄລຟູຊວນ ເປັນມະຫາວິທະຍາໄລເອກະຊົນແຫ່ງໜຶ່ງຂອງຫວຽດນາມ, ໄດ້ສ້າງຕັ້ງຂຶ້ນຕັ້ງແຕ່ປີ 2003, ເປີດສອນໃນສີ່ຄະນະຄື ຄະນະວິທະຍາສາດເຕັກໂນໂລຊີ, ຄະນະເສດຖະສາດ, ຄະນະສັງຄົມສາດ ແລະ ຄະນະພາສາສາດ, ເຊິ່ງລວມມີ 11 ສາຂາວິຊາຄື ວິທະຍາສາດຄອມພິວເຕີ, ເທັກໂນໂລຊີກ່ຽວກັບສື່ໂທລະພາບ, ການບັນຊີ, ສາຂາການຈັດການ, ການເງິນ, ພາສາອັງກິດ, ພາສາຝຣັ່ງ, ພາສາຈີນ, ການທ່ອງທ່ຽວ, ພູມສາດການທ່ອງທ່ຽວ ແລະ ວັດທະນະທຳການທ່ອງທ່ຽວ. ມະຫາວິທະຍາໄລຟູຊວນໄດ້ມີນັກສຶກສາທັງໝົດປະມານ 5000 ກວ່າຄົນ. ຜ່ານມາທາງມະຫາວິທະຍາໄລເຄີຍໄດ້ໃຫ້ທຶນແກ່ນັກສຶກສາທີ່ມາຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ຮຽນຢູ່ວິທະຍາໄລນີ້ໂດຍບໍ່ໄດ້ເສຍຄ່າຮຽນ ແລະ ໄດ້ຈົບອອກໄປແລ້ວໃນປີ 2013 ທີ່ຜ່ານມາ. ທາງມະຫາວິທະຍາໄລຟູຊວນກໍເຄີຍໄດ້ຕ້ອນຮັບຄະນະອາຈານ ແລະ ແຂກຈາກຫຼາຍພາກສ່ວນ ທີ່ໄດ້ສົນໃຈເຂົ້າມາສຶກສາ ແລະ ແລກປ່ຽນປະສົບການຮ່ວມກັບມະຫາວິທະຍາໄລພວກຂ້າພະເຈົ້າ. ແຕ່ສຳລັບການເຂົ້າມາຢ້ຽມຢາມຂອງຄະນະອາຈານ ແລະ ພະນັກງານວິທະຍາໄລລັດຕະນະບໍລິຫານທຸລະກິດໃນຄັ້ງນີ້ ຖືວ່າທາງຄະນະອາຈານກໍຄືມະຫາວິທະຍາໄລຟູຊວນ ແມ່ນມີຄວາມພາກພູມໃຈເປັນພິເສດ, ເພາະວ່າສອງຊາດລາວຫວຽດນາມຂອງພວກເຮົາແມ່ນປຽບເໝືອນອ້າຍນ້ອງດຽວກັນ, ມີຄວາມສຳພັນຊ່ວຍເຫຼືອເຊິ່ງກັນແລະກັນມາເປັນເວລາຍາວນານ ແລະກໍສາຍສຳພັນດັ່ງກ່າວນັ້ນກໍຍັງຄົງຈະສືບສານຕໍ່ໄປເລື້ອຍໆ. ດັ່ງນັ້ນ, ຂ້າພະເຈົ້າຈຶ່ງຂໍມອບບົດກອນສັ້ນໆ ໃຫ້ທາງຄະນະອາຈານວິທະຍາໄລລັດຕະນະບໍລິຫານທຸລະກິດດັ່ງນີ້. ອ້າຍນ້ອງສອງຊາດຫວຽດລາວ, ສາຍສຳພັນຍືນຍາວ ຜູກແໜ້ນຄວາມສາມັກຄີ. Anh em hai nước Việt Lào, tình sâu nghĩa nặng, dạt dào yêu thương. ທ່ານ ດຣ ບຸນເທືອງ ມູນລາສີ ຜູ້ອຳນວຍການວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ລາຍງານໃຫ້ຄະນະອາຈານມະຫາວິທະຍາໄລຟູຊວນ ກ່ຽວກັບສະພາບການຈັດຕັ້ງການຮຽນການສອນວິທະຍາໄລລັດຕະນະບໍລິຫານທຸລະກິດວ່າ, ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ສ້າງຕັ້ງຂຶ້ນຕັ້ງແຕ່ປີ 1974 ມາຮອດປັດຈຸບັນຖືວ່າເປັນເວລາ 40 ກວ່າປີ ທີ່ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ຊ່ວຍກໍ່ສ້າງຊັບພະຍາກອນມະນຸດຊ່ວຍພັກລັດຖະບານ ກໍຄືກະຊວງສຶກສາທິການ ແລະ ກິລາ. ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ເປີດສອນໃນຫ້າສາຂາວິຊາຄື ສາຂາວິຊາການຈັດການ, ສາຂາການບັນຊີ, ສາຂາການເງິນການທະນາຄານ, ສາຂາການຕະຫຼາດ ແລະ ພາສາອັງກິດທຸລະກິດ. ປັດຈຸບັນລະບົບການສຶກສາແຫ່ງຊາດ ສປປ ລາວ ແມ່ນກຳລັງໄດ້ຮັບການປະຕິຮູບໂດຍເລັງໃສ່ເພື່ອປະສິດທິພາບຂອງການສຶກສາ. ວິທະຍາໄລລັດຕະນະບໍລິຫານທຸລະກິດ ກໍແມ່ນວິທະຍາໄລເອກະຊົນແຫ່ງໜຶ່ງທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ, ຊຶ່ງນອນຢູ່ໃນລະບົບການສຶກສາແຫ່ງຊາດ, ມີຫຼັກສູດການຮຽນການສອນອັນດຽວກັນ. ຜ່ານມາວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ກໍ່ສ້າງນັກສຶກສາທີ່ມີຄວາມຮູ້ຄວາມສາມາດ ແລະ ອອກໄປຮັບໃຊ້ສັງຄົມມາແລ້ວຫຼາຍລຸ້ນ, ໂດຍມີພັນທະກິດໃນການສ້າງນັກສຶກສາໃຫ້ໄປຕາມສາມລັກສະນະ ແລະ ຫ້າຫຼັກມູນການສຶກສາ, ມີຄຸນນະທຳນຳຄວາມຮູ້ສູ່ສັງຄົມ, ຊຸກຍູ້ວຽກງານການສຶກສາ, ໃຫ້ບໍລິການແກ່ສັງຄົມ, ຊຸມຊົນ ແລະ ທ້ອງຖິ່ນ, ກໍ່ສ້າງນັກວິຊາການທາງດ້ານການບໍລິຫານທຸລະກິດໃນສາຂາວິຊາຊີບໃຫ້ມີຄວາມຮູ້, ຄວາມສາມາດ, ຊຳນານງານ ແລະ ເພື່ອສ້າງຄວາມເຂັ້ມແຂງທາງດ້ານບຸກຄະລາກອນໃຫ້ເກີດຜົນປະໂຫຍດສູງສຸດແກ່ສັງຄົມ, ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ ແລະ ຮັກສາສິ່ງແວດລ້ອມ, ໂດຍຍຶດຖືຄຳຂວັນທີ່ວ່າ ຄວາມຮູ້ຄູ່ຄວາມດີ, ມີສິນທຳປະຈຳໃຈ, ນຳໃຊ້ໃຫ້ເປັນປະໂຫຍດແກ່ສັງຄົມ. ທ່ານ ດຣ ສົມເພັດ ລັດຕະນະສິມ ໄດ້ປະກອບຄຳຄິດເຫັນ ແລະ ແລກປ່ຽນບົດຮຽນທາງດ້ານການບໍລິຫານ ແລະ ການຈັດຕັ້ງການຮຽນການສອນລະຫວ່າງວິທະຍາໄລລັດຕະນະບໍລິຫານທຸລະກິດ ແລະ ມະຫາວິທະຍາໄລຟູຊວນ, ເຊິ່ງທ່ານໄດ້ສະເໜີໃຫ້ຮູ້ວ່າ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີນະໂຍບາຍສົ່ງເສີມສະຖານການສຶກສາເອກະຊົນ ໃນການຍົກເວັ້ນພາສີອາກອນຕ່າງໆ ສຳລັບການລົງທຶນໃສ່ການສຶກສາເອກະຊົນ ແລະ ທາງມະຫາວິທະຍາໄລຟູຊວນກໍໄດ້ສະເໜີກ່ຽວກັບນະໂຍບາຍຂອງລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ຕໍ່ສະຖານການສຶກສາເອກະຊົນ, ໂດຍລັດຖະບານແມ່ນໄດ້ສະໜອງເນື້ອທີ່ດິນສຳລັບການກໍ່ສ້າງ ແລະ ສ້າງຕັ້ງສະຖາບັນການສຶກສາເອກະຊົນ, ເຊິ່ງໃນນີ້ມະຫາວິທະຍາໄລຟູຊວນແມ່ນໄດ້ຮັບເນື້ອທີ່ດິນ 32,000 ຕາແມັດຈາກລັດຖະບານສະໜອງໃຫ້. ຕອນທ້າຍ, ທ່ານ ດຣ ສົມເພັດ ລັດຕະນະສິມ ຍັງໄດ້ເຊື້ອເຊີນບັນດາຄະນະບໍດີ, ຄະນະອາຈານມະຫາວິທະຍາໄລຟູຊວນ ເພື່ອໄປຢ້ຽມຢາມວິທະຍາໄລລັດຕະນະບໍລິຫານທຸລະກິດ ໃນນາມສອງສະຖາບັນ ແມ່ນມີຈຸດປະສົງເປົ້າໝາຍອັນດຽວກັນ ກໍຄືສ້າງຊັບພະຍາກອນມະນຸດໄປຕາມແນວທາງຂອງພັກລັດຖະບານ. ສອງຊາດເຮົາສາມັກຄີ ສອງຊາດເຮົາສາມັກຄີ ເປັນນ້ອງເປັນພີ່ເຮົາຜູກສຳພັນ ອອກແຮງຊ່ວຍເຫຼືອຊຶ່ງກັນ ອອກແຮງຊ່ວຍເຫຼືອຊຶ່ງກັນ ນັບມື້ນັບວັນມັນໜຽວແໜ້ນແກ່ນ ນັບມື້ຮັດແໜ້ນຄວາມສາມັກຄີ ສອງຊາດລາວຫວຽດເຮົາເອີຍ ສອງຊາດລາວຫວຽດເຮົາເອີຍ ກ່ອນນີ້ເຮົາເຄີຍສູ່ຮ່ວມຄຸ້ມຄອງ ຮັກກັນດັ່ງອ້າຍແລະນ້ອງ ຮັກກັນດັ່ງອ້າຍແລະນ້ອງ ເໝືອນເກີດຮ່ວມທ້ອງພໍ່ແມ່ດຽວກັນ ກັນພວກຜູ້ທ່ານຈົນໄດ້ຮັກໃຄ່ ຕົກມາໃນຍຸກນີ້ຄວາມສາມັກຄີນັບມື້ ທຸກທ້ອງ. ຄະນະອາຈານໄດ້ເດີນທາງອອກຈາກມະຫາວິທະຍາໄລ ແລະ ສືບຕໍ່ໄປທັດສະນະສຶກສາສະຖານທີ່ສຳຄັນຕ່າງໆຂອງເມືອງເວ້. ລະບຽບການສັນຈອນຕາມຖະໜົນຂອງຕົວເມືອງ ແມ່ນມີຄວາມສັບສົນຫຼາຍຖ້າທຽບໃສ່ບ້ານເຮົາ, ເພາະປະຊາຊົນຊາວຫວຽດນາມສ່ວນໃຫຍ່ແມ່ນນຳໃຊ້ລົດຈັກ ແລະ ລົດຖີບເປັນພາຫະນະສ່ວນຕົວ. ດັ່ງນັ້ນ, ເຮົາຈະສັງເກດໄດ້ວ່າ ຜູ້ທີ່ນຳໃຊ້ລົດໃຫຍ່ຈະຕ້ອງໄດ້ໃຫ້ສັນຍານດ້ວຍການບີບແກເປັນໄລຍະ ເພື່ອໃຫ້ຜູ້ຂັບຂີ່ລົດນ້ອຍໄດ້ລະວັງນັ້ນເອງ. ແມ່ນ້ຳຫອມເປັນແມ່ນ້ຳຄູ່ບ້ານຄູ່ເມືອງຂອງເມືອງເວ້ ເຊິ່ງແມ່ນ້ຳດັ່ງກ່າວແມ່ນໄຫຼຜ່ານກາງແບ່ງຕົວເມືອງອອກເປັນສອງຝັ່ງ ໂດຍມີຄວາມຍາວປະມານ 34 ກິໂລແມັດ. ເມືອງເວ້ໄດ້ຂຶ້ນທະບຽນເປັນເມືອງມໍລະດົກໂລກໃນປີ 1993 ດັ່ງນັ້ນຈຶ່ງມີສະຖານທີ່ທ່ອງທ່ຽວທີ່ຍັງອະນຸລັກທາງດ້ານວັດທະນະທຳ ແລະ ສະຖານທີ່ບູຮານເກົ່າແກ່ຫຼວງຫຼາຍ, ໂດຍສະເພາະກໍແມ່ນພະລາຊະວັງເຈົ້າຊີວິດເກົ່າ. ພະລາຊະວັງເຈົ້າຊີວິດເກົ່າຕັ້ງຢູ່ໃຈກາງເມືອງເວ້ ເປັນສະຖານທີ່ທ່ອງທ່ຽວທີ່ສຳຄັນຂອງເມືອງ, ເປີດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເຂົ້າທ່ຽວຊົມ. ໃນແຕ່ລະວັນມີນັກທ່ອງທ່ຽວເປັນຈຳນວນຫຼວງຫຼາຍທີ່ໃຫ້ຄວາມສົນໃຈເຂົ້າໄປຢ້ຽມຊົມສະຖານທີ່ດັ່ງກ່າວ. ພະລາຊະວັງເຈົ້າຊີວິດມີເນື້ອທີ່ທັງໝົດ 52,000 ຕາແມັດ. ດ້ວຍເນື້ອທີ່ທີ່ກວ້າງຂວາງ ຈຶ່ງມີເສັ້ນທາງຜ່ານເຂົ້າໄປໃນພະລາຊະວັງ ເປັນເສັ້ນທາງທີ່ປະຊາຊົນຊາວຫວຽດນາມໃຊ້ສັນຈອນເປັນປົກກະຕິໃນແຕ່ລະວັນ. ມີກຳແພງສາມຊັ້ນ, ເປັນກຳແພງທີ່ສູງ ແລະ ມີຄວາມໜາເຖິງ 4 ແມັດ. ຜ່ານກຳແພງຊັ້ນນອກເຂົ້າໄປຈະມີປືນໃຫຍ່ຢູ່ທາງເບື້ອງຂວາມືສີ່ກະບອກ, ເຊິ່ງມີຄວາມເຊື່ອຖືວ່າເປັນຕົວແທນໃຫ້ກັບສີ່ລະດູໃນໜຶ່ງປີ. ປືນແຕ່ລະກະບອກມີນ້ຳໜັກເຖິງ 12,000 ກິໂລ. ພະລາຊະວັງດັ່ງກ່າວແມ່ນກໍ່ສ້າງຂຶ້ນໄດ້ປະມານ 400 ກວ່າປີ, ເປັນສະຖາປັດຕະຍະກຳຕາມຄວາມເຊື່ອຂອງຊາວຈີນ. ເນື່ອງຈາກປະເທດຫວຽດນາມແມ່ນໄດ້ຖືກປົກຄອງໂດຍປະເທດຈີນເປັນເວລາຍາວນານ ແລະ ປັດຈຸບັນກໍຍັງມີຮ່ອງຮອຍອັນທີ່ເປັນເອກະລັກຕ່າງໆຂອງຊາວຈີນຫຼົງເຫຼືອຢູ່. ຈາກນັ້ນ ຄະນະອາຈານ ແລະ ພະນັກງານກໍໄດ້ເດີນທາງໄປວັດທຽນມຸ. ວັດທຽນມຸຕັ້ງຢູ່ລຽບແຄມຝັ່ງແມ່ນ້ຳຫອມ, ເຄີຍເປັນວັດທີ່ມີຄວາມໝາຍຄວາມສຳຄັນທາງດ້ານພຸດທະສາສະໜານິກາຍເຊນ. ວັດແຫ່ງນີ້ເປັນວັດທີ່ປະຊາຊົນຊາວຫວຽດນາມໃຫ້ຄວາມເຄົາລົບນັບຖື ແລະ ໃຊ້ປະກອບພິທີກຳຕ່າງໆທາງສາສະໜາ. ວັດທຽນມຸມີເຈດີຂະໜາດໃຫຍ່ຮູບຊົງແປດຫຼ່ຽມ, ມີເຈັດຊັ້ນ, ແຕ່ລະຊັ້ນຄ່ອຍໆຫຼຸດຂະໜາດໄປຕາມມຸມແຫຼມ, ເຊິ່ງມີຄວາມສູງເຖິງ 21 ແມັດ, ສ້າງຂຶ້ນໃນປີ ຄ.ສ. 1601 ໃນສະໄໝຂຸນນາງຫງວຽນຮວງ. ທາງດ້ານໃນຈະມີສາລາທີ່ເປັນບ່ອນປະດິດສະຖານຂອງພະພຸດທະຮູບ, ເຊິ່ງເປັນບ່ອນໃຫ້ປະຊາຊົນ ແລະ ນັກທ່ອງທ່ຽວເຂົ້າໄປສັກກາລະບູຊາ. ທາງດ້ານຫຼັງສາລາຈະເປັນສວນໄມ້ຂະໜາດກວ້າງ. ວັດແຫ່ງນີ້ແມ່ນມີຄວາມສຳຄັນທາງດ້ານປະຫວັດສາດການເມືອງ, ເຊິ່ງໄລຍະສະໄໝສົງຄາມປີ 1963 ເຈົ້າອາວາດວັດແຫ່ງນີ້ໄດ້ເຄີຍປະທ້ວງການສໍ້ລາດບັງຫຼວງຂອງລັດຖະບານ ດ້ວຍການຈູດໄຟເຜົາຕົວເອງຢູ່ເມືອງໄຊງ່ອນຈົນເສຍຊີວິດ ແລະ ປັດຈຸບັນຍັງໄດ້ຮັກສາລົດຄັນທີ່ນຳໃຊ້ເປັນພາຫະນະເດີນທາງໄປປະທ້ວງໄວ້ທີ່ວັດແຫ່ງນີ້ອີກດ້ວຍ. ຢູ່ທາງດ້ານໜ້າວັດແຄມແມ່ນ້ຳຫອມ ໄດ້ມີປະຊາຊົນບໍລິເວນເຂດໃກ້ຄຽງ ແລະ ເຂດອື່ນໆ ໃຊ້ທຳພິທີກຳຕ່າງໆ ຕາມຄວາມເຊື່ອຖືຂອງເຂົາເຈົ້າ. ຫຼັງຈາກທ່ຽວຊົມ ແລະ ທັດສະນະສຶກສາສະຖານທີ່ສຳຄັນຕ່າງໆຢູ່ເມືອງເວ້ແລ້ວ, ຄະນະອາຈານໄດ້ເດີນທາງອອກຈາກເມືອງເວ້ເຂົ້າສູ່ເມືອງດານັງ. ດານັງຕັ້ງຢູ່ຫ່າງຈາກເມືອງເວ້ໄປທາງທິດໃຕ້ປະມານ 100 ກວ່າກິໂລແມັດ. ຕາມເສັ້ນທາງຈາກເມືອງເວ້ໄປຫາເມືອງດານັງ ຈະເຫັນທິວທັດທຳມະຊາດສອງຟາກທາງທີ່ສວຍງາມ. ຕາມເສັ້ນທາງໝາຍເລກ A1 ເປັນເສັ້ນທາງຫຼວງຂອງປະເທດ. ຈາກເມືອງເວ້ກ່ອນເຂົ້າສູ່ເມືອງດານັງຈະມີອຸໂມງລອດພູເຂົາ. ເປັນອຸໂມງເຊື່ອມຕໍ່ລະຫວ່າງສອງເມືອງຄືເວ້ ແລະ ດານັງ. ອຸໂມງໄຫເວິນ ເປັນອຸໂມງຂະໜາດຍາວທີ່ສຸດໃນອາຊີ ເຊິ່ງມີຄວາມຍາວເຖິງ 6 ກວ່າກິໂລແມັດ, ກວ້າງ 12 ແມັດ, ສູງ 10 ແມັດ. ໃນອຸໂມງຈະມີລະບົບປ້ອງກັນຄວາມປອດໄພໃນກໍລະນີເກີດເຫດສຸກເສີນ. ລົດທີ່ແລ່ນເຂົ້າໃນອຸໂມງຈະຕ້ອງຂັບລົດດ້ວຍຄວາມໄວຕ່ຳສຸດ 40 ກິໂລແມັດຕໍ່ຊົ່ວໂມງ, ແຕ່ບໍ່ເກີນ 70 ກິໂລແມັດຕໍ່ຊົ່ວໂມງ ແລະ ຫ້າມລົດບັນທຸກທາດເບື່ອ, ສານເຄມີ, ວັດຖຸໄວໄຟ ແລະ ທາດລະເບີດຕ່າງໆເຂົ້າໃນອຸໂມງ. ສ່ວນປະເພດລົດຈັກ ແລະ ລົດຖີບຈະບໍ່ອະນຸຍາດໃຫ້ແລ່ນຜ່ານ, ເພາະຈະມີລົດໄວ້ຄອຍບໍລິການແກ່ໂດຍສະເພາະ. ອຸໂມງໄຫເວິນຈະມີສອງຊ່ອງ, ແຕ່ຈະເປີດນຳໃຊ້ພຽງຊ່ອງດຽວ. ສ່ວນອີກຊ່ອງໜຶ່ງນັ້ນເອົາໄວ້ນຳໃຊ້ໃນກໍລະນີເກີດເຫດສຸກເສີນໃນອຸໂມງທີ່ນຳໃຊ້ຢູ່ ແລະ ຈະປິດອຸໂມງມື້ລະ 1 ຊົ່ວໂມງ ຄື 3 ຫາ 4 ໂມງເຊົ້າ ເພື່ອໃຫ້ພະນັກງານໄດ້ທຳຄວາມສະອາດ. ອອກຈາກອຸໂມງຈະເຂົ້າສູ່ເມືອງດານັງ, ຈະເຫັນທຳມະຊາດທີ່ຂຽວງາມລຽບຝັ່ງທະເລຈີນໃຕ້. ດານັງເປັນເມືອງອຸດສາຫະກຳຂະໜາດໃຫຍ່ແຫ່ງໜຶ່ງຂອງປະເທດຫວຽດນາມ, ມີການຂະຫຍາຍຕົວທາງດ້ານເສດຖະກິດສູງ, ເຊິ່ງຈະສັງເກດເຫັນໂຮງຈັກໂຮງງານ, ຕຶກອາຄານຫຼວງຫຼາຍໃນເຂດຕົວເມືອງ. ສະຖານທີ່ທ່ອງທ່ຽວທີ່ທຸກຄົນມາຮອດດານັງແລ້ວຈະຕ້ອງໄດ້ໄປນັ້ນກໍຄືພູບານາຮິວ. ບານາຮິວເປັນສະຖານທີ່ທ່ອງທ່ຽວທີ່ມີຊື່ສຽງຂອງເມືອງດານັງ, ເຊິ່ງຕັ້ງຫ່າງຈາກຕົວເມືອງປະມານ 20 ກວ່າກິໂລແມັດ. ນັກທ່ອງທ່ຽວທີ່ຈະຂຶ້ນໄປຈອມພູບານາຮິວຈະຕ້ອງໄດ້ນັ່ງກະຕ່າໄຟຟ້າ ຫຼື ລົດໄຟຟ້າທີ່ແຂນໄປຕາມເສັ້ນສະລິງຂະໜາດໃຫຍ່ ເພື່ອນຳທ່ານຂຶ້ນສູ່ຈຸດສູງສຸດຂອງພູບານາຮິວ. ເນື່ອງຈາກສະຖານທີ່ທ່ອງທ່ຽວດັ່ງກ່າວເປັນສະຖານທີ່ທີ່ນັກທ່ອງທ່ຽວໃຫ້ຄວາມສົນໃຈເຂົ້າໄປທ່ຽວຊົມ, ສະນັ້ນຈຶ່ງໄດ້ເສຍເວລາໃນການຕໍ່ແຖວຄ່ອນຂ້າງຍາວ. ແຕ່ຂໍແນະນຳວ່າ ທ່ານທີ່ສົນໃຈຈະໄປນັ້ນ ໃຫ້ໄປເຖິງສະຖານທີ່ດັ່ງກ່າວໃນເວລາບໍ່ກາຍ 8 ໂມງເຊົ້າ. ຖ້າບໍ່ດັ່ງນັ້ນ, ທ່ານອາດຈະເສຍເວລາໃນການລຽນຄິວຕໍ່ແຖວເປັນເວລາດົນນານ. ການນັ່ງກະຕ່າໄຟຟ້າຂຶ້ນໄປເທິງຈອມພູບານາຮິວນັ້ນ, ທ່ານຈະໄດ້ເຫັນທຳມະຊາດຂອງພູບານາຮິວທີ່ສວຍງາມດ້ວຍປ່າໄມ້ຂຽວງາມຕະຫຼອດປີ. ກ່ອນຈະໄປເຖິງຈຸດສູງສຸດນັ້ນ, ຈະຕ້ອງໄດ້ນັ່ງກະຕ່າໄຟຟ້າຕໍ່ອີກເທື່ອໜຶ່ງ ຈຶ່ງຈະເຖິງຊັ້ນສູງສຸດ. ພູບານາຮິວເປັນພູທີ່ມີຄວາມສູງເຖິງ 1,400 ກວ່າແມັດຈາກໜ້ານ້ຳທະເລ. ຢູ່ເທິງຈຸດສູງສຸດຈະມີຣີສອດ, ຮ້ານອາຫານ ແລະ ສະຖານທີ່ອຳນວຍຄວາມສະດວກຕ່າງໆ ທີ່ມີຮູບຊົງເປັນສະຖາປັດຕະຍະກຳຂອງຝຣັ່ງ ແລະ ເປັນສະຖານທີ່ທ່ອງທ່ຽວທີ່ມີເຄື່ອງຫຼິ້ນເດັກນ້ອຍ ແລະ ຜູ້ໃຫຍ່ໄວ້ຄອຍບໍລິການໃຫ້ນັກທ່ອງທ່ຽວໄດ້ສຳຜັດໂດຍບໍ່ເສຍຄ່າບໍລິການ, ເພາະຈະຄິດໄລ່ລວມກັບຄ່າບໍລິການໃນເບື້ອງຕົ້ນກ່ອນຈະຂຶ້ນ, ເຊິ່ງລວມທັງໝົດກໍແມ່ນ 550,000 ດົງ ສະກຸນເງິນຫວຽດນາມ ຫຼື ປະມານ 210,000 ກີບຕໍ່ຄົນ. ໄປທັດສະນະສຶກສາຂອງຄະນະອາຈານ ແລະ ພະນັກງານວິທະຍາໄລລັດຕະນະບໍລິຫານທຸລະກິດ ທີ່ປະເທດສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ນອກຈາກຈະເປັນການໄປແລກປ່ຽນປະສົບການຮ່ວມກັນກັບສະຖານການສຶກສາເອກະຊົນຂອງປະເທດຫວຽດນາມແລ້ວ, ຍັງເປັນການໄປທັດສະນະສຶກສາຫາຂໍ້ມູນທີ່ເປັນປະໂຫຍດຕ່າງໆ ເພື່ອນຳໃຊ້ເຂົ້າໃນວຽກງານການຮຽນການສອນຂອງວິທະຍາໄລລັດຕະນະບໍລິຫານທຸລະກິດ ເພື່ອໃຫ້ເກີດປະໂຫຍດແກ່ການຮຽນຮູ້ຂອງນັກສຶກສາຈາກປະສົບການຕົວຈິງຂອງຄະນະອາຈານທີ່ໄດ້ເກັບກຳມາ, ໂດຍສະເພາະກໍແມ່ນຂໍ້ມູນທາງດ້ານປະຫວັດສາດ ແລະ ສະຖານທີ່ທ່ອງທ່ຽວຕ່າງໆຂອງບັນດາປະເທດອາຊຽນ, ເພື່ອກຽມຄວາມພ້ອມເຂົ້າສູ່ປະຊາຄົມເສດຖະກິດອາຊຽນທີ່ຈະມາເຖິງໃນບໍ່ພໍເທົ່າໃດເດືອນຂ້າງໜ້ານີ້. ເພາະສະນັ້ນ, ມັນກໍເປັນຄວາມສຳຄັນອັນໜຶ່ງທີ່ຄູອາຈານ ແລະ ນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດຈະຕ້ອງໄດ້ຮຽນຮູ້, ເວົ້າສະເພາະ ເວົ້າລວມກໍຄືໄວໜຸ່ມນັກສຶກສາ ແລະ ປະຊາຊົນລາວຕ້ອງໄດ້ຮັບຮູ້ ແລະ ເຂົ້າໃຈ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຕົນເອງ ແລະ ປະເທດຊາດ.